ເອົາ ກາບສະບາຍດີເນາະ ມີເອັຟຊີເບິດສູ່ຜູ້ສູ່ຄົນ. ເອົາ ມື້ນີ້ທາງໜຸ່ມທົງກໍມານອນເຕົາຖ່ານ ພໍ່ແມ່ພີ່ນ້ອງ ກາງເຕັນຮຽບຮ້ອຍແລ້ວບາດນີ້ເນາະ. ຕອນນີ້ກຳລັງພາກັນກິນເຂົ້າ ພໍ່ແມ່ພີ່ນ້ອງ. ນີ້ແຫຼະເຕັນ ເຮັດບໍ່ຄືຄົນອື່ນເນາະ ພໍ່ແມ່ພີ່ນ້ອງ ບໍ່ຄືຜູ້ໃດ ທາງໜຸ່ມທົງເຮັດ. ເອົາອັນນີ້ປູທັງພື້ນ ເອົາແປ້ນປູທັງພື້ນເນາະ. ເອົາ ສະບາຍດີເດີ ເອົາແປ້ນແມ່ເພິ່ນເນາະ. ແມ່ນ ເອົາແປ້ນແມ່ເພິ່ນ ເພິ່ນບໍ່ຢາກໃຫ້ນອນພື້ນປານໃດເນາະ ຢ້ານຂີ້ເຂັບແມງງອດ ຕອດ ຕອດເນາະ ເພາະວ່າຊ່ວງນີ້ຊ່ວງຝົນຊ້ຳ ຂີ້ເຂັບແມງງອດນີ້ ທາງໜຸ່ມທົງກໍບໍ່ຮູ້ດອກມັນຊິມາຕອນໃດເນາະ. ຖ້າເພິ່ນປູອັນນັ້ນກໍມີແຕ່ເອົາສົ່ງເພິ່ນຄືນເນາະ. ແມ່ນ. ນ້ອງນີກໍນັ່ງຂ້າງໆແຫຼະ ແຕ່ວ່າເພິ່ນຫາກິນເຂົ້າແລ້ວໆເນາະ ນ້ອງນີ. ແມ່ນ. ເອົ້າ ດຽວສະບາຍດີນ້ອງດີເພິ່ນຈັກໜ່ອຍ ໜ້າຈະບໍ່ເປັນຫຍັງດອກເນາະ. ຂ້ອຍນີ້ສະບາຍດີເນາະ. ສະບາຍດີແລ້ວເດ້ມື້ກີ້ນີ້. ເອົ້າ ສະບາຍດີນ້ອງດີ. ສະບາຍດີ. ໂອ້ ນ້ອງດີເພິ່ນມານັ່ງຢູ່ໃນນີ້ເນາະ. ມານັ່ງຢູ່ນຳອ້າຍ. ແມ່ນ ນ້ອງລິນເພິ່ນກະຢູ່ເຮືອນພຸ້ນແຫຼະ ກຳລັງມານ້ອຍ ເພິ່ນເຝົ້າເຮືອນຢູ່ພຸ້ນເນາະ. ເອົ້າ ໂອ້ ທາງເຕົາຖ່ານກະຄວັນຢູ່ ພໍ່ແມ່ພີ່ນ້ອງເອີຍ. ມາເດີແມ່ເອັຟຊີ ມາກິນເຂົ້ານຳນ້ອງສາເນາະ ມີໜໍ່ໄມ້ຕົ້ມແຕ່ມື້ນະພຸ້ນແຫຼະ ໄອ້ຫົງເອີຍ. ໜໍ່ໄມ້ທີ່ເຮົາໄປຫາຕອນນັ້ນບໍ່? ແມ່ນ ກັບໝົກໜໍ່ໄມ້ກໍຍັງ ກັບແຈ່ວໝາກເຜັດ. ມາເດີ ມາກິນເຂົ້າຍາມກາງຄືນນຳກັນ ຢູ່ຕູບນ້ອຍ. ຢູ່ຕູບນ້ອຍມື້ນີ້ ກິນເຂົ້າປ່າ ພໍ່ແມ່ພີ່ນ້ອງເອີຍ. ໂດຍ ໂອ້ ນ້ອງດີ ນ້ຳກ້ອນນັ້ນຕິກມັນເບິດແລ້ວບໍ່? ຍັງແຕ່ຂອງອີ່ແມ່. ເອົາ ໂອເຄ ດຽວພາກັນກິນເຂົ້າກ່ອນບັດນີ້. ໄປເບິ່ງດູ ໃຫ້ນ້ອງດີໄປເບິ່ງນ້ຳກ້ອນເນາະ. ແຕ່ກະຕິກເຈົ້າຫັ້ນກະຕິກ. ເອີ ກໍຕາມໄປເອົາກະຕິກຂອງອີ່ແມ່ກໍໄດ້ ເພາະວ່າຊື້ໃສ່ຂອງແມ່ນຳກະຕິກ. ລະວັງເດີ ລາວ ປິດໄຟໄດ້ຢູ່ບໍ່ເນາະ? ຢ້ານມັນບໍ່ແຈ້ງ. ເປີດ ເປີດ. ໂອ້ຍ ເອົາ ສະບາຍດີເດີແມ່ເອັຟຊີ. ເອົາ ມື້ນີ້ມາກິນເຂົ້າອັນຢູ່ປ່າເນາະ ພີ່ນ້ອງເນາະ. ເອົາ ຕິບເຂົ້າເຮົາຍັງບໍ່ໄດ້ຂາຍເດ້. ຮະ? ເຄຍບໍ່ເປັນຫຍັງ. ບໍ່ຫາປູ. ເອົາໄປ ມານັ່ງພີ້ນ້ອງດີ. ກິນນີ້ແຫຼະ. ເອົາ ມາເດີ ມາກິນເຂົ້າ ເອັຟຊີເບິດສູ່ຜູ້ສູ່ຄົນເນາະ. ກິນອີ່ມແລ້ວນ້ອງດີ. ອີ່ມແລ້ວ. ເຫັນ ກິນອົ່ວພ້ອມນະ. ເຫັນນ້ອງວັນດີບໍ່ອີກຄົນ? ຫຶ? ບໍ່ຮູ້ຄືກັນ. ດຽວທາງນ້ອງສາໄປເບິ່ງກ່ອນເດີ. ນ້ອງນີ້ເພິ່ນນັ້ນໄປເບິ່ງເອງ ແຕ່ກໍບໍ່ອັນມີເດີ. ບໍ່ຮູ້ຄືກັນ. ເຫັນບໍ່ນ້ອງນີ້? ບໍ່ເຫັນ. ມີແຕ່ບັກອ້າຍກັບ ໂອເຄ ມານັ່ງພີ້ນ້ອງນີ້. ເຮົາບໍ່ຖ່າຍເຫັນນ້ອງນີ້ປານໃດເນາະ ຢ້ານມັນປິດຟິວເຈີນະເນາະ ຫຼືວ່າປິດຄອມເມັນ. ແຊບ. ຫຶ? ນະ ກິນເນາະ. ບໍ່ກິນ ນ້ອງນີ້ເພິ່ນບໍ່ກິນເນາະ ໃຫ້ເພິ່ນກິນ. ອ່ະ ແລ້ວໄອ້ບີເຂົາ ບໍ່ກິນ ຈັ່ງໃດກໍບໍ່ກິນ. ນ້ອງນີ້ ມາທາງຫຼັງນ້ອງນີ້. ມີແຕ່ໜໍ່ໄມ້ມາກິນ ມີຕົວນີ້ຫວານ. ແຊບຄັກ. ນ້ອງລີເອີ້ນກິນກໍບໍ່ກິນ. ໃກ້ແລ້ວເດ້. ຮະ? ໃກ້ຊິໄດ້ເມືອໄປຢ້ຽມອັນນ້ອງພູຜາແລ້ວ. ແມ່ນ. ໃກ້ແລ້ວ. ກະຊິໄດ້ພາກັນເມືອຢ້ຽມນ້ອງພູຜາເນາະ ຍັງເຫຼືອອີກບໍ່ດົນໜ້ອຍເຮົາ. ແມ່ນ. ເມືອແຕ່ກໍບໍ່ໄດ້ເມືອຫຼາຍມື້ດອກເນາະ. ບາງເທື່ອກໍມື້ໜຶ່ງ ບາງເທື່ອກໍສອງມື້. ທາງຄົງກໍບໍ່ຢາກເມືອດົນປານໃດ. ພາມາເຮັດຖ່ານເນາະ. ມີຄົນໄທບໍ່ນ້ອງດີ? ໂອ້ຍ ຄົນໄທ. ບາງທີທາງນ້ອງທົງກໍໄປແລ້ວກໍກັບມາແລ້ວ. ບາງເທື່ອກໍນອນຄືນໜຶ່ງ ມື້ອື່ນເຊົ້າແລ້ວກໍມາ. ແມ່ນ. ກໍຊິປະມານນີ້ເນາະ. ແມ່ນ. ແຊບ. ໂທຫານ້ອງພູຜາເພິ່ນທຸກມື້. ແຊບແຮງຕິເຂົາ ນະ ເອົາ ເອົາ ເນາະ. ໂອເຄ ດຽວ ບັດແລມາເດີ. ບໍ່ກິນນະ. ຫຶ? ບໍ່ກິນນະ. ບໍ່ຢາກອວດ. ຊິ ຫຍັງກິນເຕັມ ໆ ກິນນ້ຳກ່ອນ ເຮັດໃຫ້ທ້ອງຍັງຫັ້ນແຫຼະ. ນ້ອງນີ້ບອກວ່າມັນຍັງໜ້ອຍໜຶ່ງ ທີ່ແທ້ນ້ຳກ້ອນຈົນເບິດ. ໄປຊື້ນ້ຳກ້ອນບໍ່? ໄປກໍໄປ. ຕັ້ງແຕ່ບັນທາດໃດເຂົາທາລົດຕິດນະ. ໂຊກດີແລ້ວ. ລືມ ຫຶ? ລືມກ່ອນ ໄປຊິໄປທາງ ໄປລະ. ສາຍໄຟມາຫາຕູບແມ່ບໍ່ເຖິງຄັບ. ແມ່ນ ສາຍໄຟທີ່ທາງນ້ອງສາຊື້ 10 ມິດນັ້ນແຫຼະເນາະ. ແມ່ນ. ບໍ່ມາຮອດຕູບ. ຖ້າບໍ່ມີເງົາໄມ້ເຖິງເດ້. ກ່ອນເຮົາຊິມານອນກໍ ເຮົາກໍຈູດທູບບອກເພິ່ນແຫຼະເນາະ. ແມ່ນ. ໂທລະສັບເຈົ້າກໍໄປສາກຢູ່ຕູບອີ່ແມ່ພຸ້ນລະ. ແມ່ນ. ກິນນ້ຳແຊບ. ກິນນ້ຳແຊບ. ຫຶ? ກິນໄດ້ ແຊບ. ເອົາ ໄອ້ໂທ ແມ່ນ ແມງມັນເດ້. ຢູ່ນີ້ຄືຊິມີຕັກກະແຕນເນາະ. ໄດ້ໄປກ້ານຢູ່ບໍ່ເດ? ລອງໄປຫາກ້ານຕັກກະແຕນເບິ່ງບໍ່? ຢູ່ໃສ? ແຖວນີ້ ໃນປ່າຫຍ້າຄິວນີ້ ຂ້ອຍໄປນຳ. ຄືໄປນະ ລອງເບິ່ງປະ. ພໍ ລອງເບິ່ງ ລອງມາ. ກະກ້ານແຖວທາງນີ້ແຫຼະ ໄປຫາມັນເດ້. ອ້ອມໄປອ້ອມມາ. ນ້ອງນີ້ບໍ່ກິນ ເພິ່ນກິນນຳແມ່ເພິ່ນລະນ້ອງບີ. ເຮົາແໜ້ນທ້ອງ ເຮົາຈຶ່ງກິນ. ກິນຈົນແໜ້ນທ້ອງແລ້ວບໍ່ດີ. ເປັນນະ ຄັກເລີຍ. ເອົາ ບາດນີ້ເນາະ ທາງນ້ອງສາເພິ່ນຍັງກິນຢູ່. ເອົາ ດຽວຊິເບິ່ງໃຫ້ເບິ່ງຄັກໆເນາະ. ແຕ່ວ່າມັນບໍ່ຄ່ອຍອັນນັ້ນປານໃດເນາະ ບໍ່ຄ່ອຍແຈ້ງ. ເອົາ ຕູບກໍຖືວ່າຄັກເຕີບເນາະພີ່ນ້ອງ. ອັນນີ້ກໍເອົາໂຄມເຍືອງເອົາ ເອົາເປັນແບບເຕັນເນາະ ມັນຈັ່ງແບບຂັງເບິດສອງດ້ານເລີຍ. ອັນນີ້ກໍຫັນປາກເຂົ້າມາທາງເຕົາຖ່ານເນາະ ມັນຈຶ່ງແນມເຮັດງ່າຍ. ເຮົາຮີດອອກມາແລ້ວແນມເຫັນໂລດວ່າເຕົາຖ່ານລຸຫຼືບໍ່ລຸເນາະ ຢູ່ໃກ້ໆນີ້. ນີ້ ທ່ານລຸງທົງກໍຊິເຮັດໃກ້ກັນນີ້ແຫຼະ ເຕົາຖ່ານອີກເຕົາກໍໄດ້. ດຽວຊິພາໄປເບິ່ງທາງເຕົາຖ່ານເຕົາໂຕໃກ້ໆກັນເນາະ. ນີ້ ໂຕນີ້ກໍໄມ້ຊິເບິດແລ້ວເນາະ ໂຕນີ້. ຕອນນີ້ກຳລັງແບບ ກຳລັງຕຽມເນາະ ຕຽມແບບຄາງອີ່ຫຍັງມັນ ແລ້ວກະແນວແບບຕີນຮອງເນາະ ແບບປະຢັດໆເນາະ ແບບບໍ່ເອົາປູຍາວເລີຍ ແບບບໍ່ເອົາປູຍາວເນາະ ເອົາແບບ ໂດຍເນາະ ທາງລຸງທົງວ່າຊິວາງຄາງຕອນຄ່ຳເລີຍ ແຕ່ວ່າໝ່ອງນີ້ມັນຍັງຢາກຮົກໆແດ່ ດຽວເບິ່ງກ່ອນເນາະ ບໍ່ຮູ້ວ່າຊິເຮັດວິທີໃດ. ເອົາ ຕອນນີ້ກໍທາງລຸງທົງກໍຊື້ ບໍ່ແມ່ນ ໄປຕັດໄມ້ຄາງມາເນາະ. ທາງລຸງທົງກໍເວົ້າຜິດ ລະວ່າໄປຊື້ໂລດ ຕັດເອົາໄມ້ອັນນີ້. ໂອ້ ເອົາ ເຕົາຖ່ານ ທາງລຸງທົງກໍເຈາະອັນຮູແປວມັນສອງ. ດຽວມາເບິ່ງອັນນີ້ເນາະ. ໂອ້ ຄວັນມັນບໍ່ອອກທາງຮູແປວ ແຕ່ວ່າມັນອອກທາງອັນຫົວນີ້ມັນເນາະ. ໝ່ອງທີ່ມັນບໍ່ອັນນີ້ ໝ່ອງທີ່ມັນບໍ່ອັນນີ້ເນາະ ໝ່ອງທີ່ອັດບໍ່ແໜ້ນ ໝ່ອງນີ້ມັນອັດບໍ່ແໜ້ນນີ້ ເພາະວ່າຂີ້ດິນໄຫຼລົງອັດ. ເອົາອັນນີ້ກໍໄດ້ເນາະ. ຕ້ອງມາເຝົ້າ ມາຄອຍອັນແປງມັນເນາະ ເພາະວ່າຮູແປວມັນນີ້ ຖ້າຂີ້ດິນມັນເຈື່ອນລົງ ແລ້ວກະແປວມັນບໍ່ຂຶ້ນ ກະໄຟມັນກະບໍ່ໄໝ້ມາເນາະ. ມັນຕ້ອງແປງຕະຫຼອດ ແລ້ວກະຄອຍຕົບຄອຍອີ່ຫຍັງມັນແດ່ ຫຼາຍຢ່າງເນາະ. ລອງເບິ່ງວ່າຊິລອດຫຼືວ່າຈັ່ງໃດເນາະ ເພາະວ່າທ່ານລຸງທົງເອົາແບບຂີ້ດິນເລີຍ ຊິເຮັດເປັນສອງເຕົາອີກຕ່າງຫາກເນາະ. ຊິເຮັດເປັນສອງເຕົາເລີຍນີ້ກໍໄດ້ ເຕົານີ້ກໍເຕົາໜຶ່ງ ເຕົານີ້ໜາໆກັນ. ຮະ ເອົາມາ ມາແດ່ ດຽວຊິລອງເບິ່ງນີ້ນະ ວ່າຊິວາງຄາງໄດ້ຫຼືບໍ່. ດຽວຊິໃຫ້ນ້ອງສາວເພິ່ນຈັບກ້ອງໃຫ້ເນາະ ທາງລຸງທົງຊິເປັນຜູ້ລອງວາງເບິ່ງວ່າຄາງມັນພໍຫຼືບໍ່ນີ້ນະ. ແລ້ວກໍຊິອັນນັ້ນອີກ ຫ້າງຫົວມັນນີ້ ເອົາຫ້າງຈາກອັນນັ້ນອີກເນາະ ຈາກປ່ານັ້ນມາອີກ ເພາະວ່າທາງລຸງທົງກໍຊິຂຸດຂີ້ດິນເດ້ ຂຸດຂີ້ດິນຖົມຫົວມັນ. ເອົາມັນຕົກຫວ່າງນີ້ ເອົາຕົກປາກຈູດຫວ່າງນີ້ ແລ້ວກະຫົວກໍປະມານນີ້ ຫົວເນາະ ເນາະ ນີ້ເນາະ. ແມ່ນ ຊິປະມານນັ້ນແຫຼະຫົວ. ແມ່ນ ພໍດີເຈັດ ພໍດີສ່ຳໂຕເກົ່າເລີຍ. ພໍດີສ່ຳໂຕເກົ່າເລີຍ. ແຕ່ວ່າມັນຢາກມືດໆເນາະ. ດຽວເອົາຫົວໄຟນຳນ້ອງລີ ນ້ອງລີເອົາຫົວໄຟມາໃຫ້ເອື້ອຍເດີ. ໂອ້ ອ້າຍທົງເພິ່ນ ລະວັງລົ້ມເດີ. ແບບໃຫຍ່ໆເລີຍບໍ່ນີ້ ເອົາໃຫຍ່ໆເລີຍບໍ່? ບໍ່ຮູ້ນຳອ້າຍທົງເລີຍເນາະ. ລອງເບິ່ງກ່ອນວ່າຊິໄດ້ບໍ່. ເອົາ ເປັນທາງອ້າຍທົງເພິ່ນກໍມາ ທາງຕໍ່ອອກໜ້ອຍນີ້ ຫ້ອຍໄຟໄວ້ຫັ້ນ ໄຟອັນນັ້ນກໍບໍ່ຢາກຄ່ອຍຮຸ່ງປານໃດເນາະ ແຕ່ກໍເຫັນຢູ່. ກໍຊິປະມານນີ້ເນາະ ແຕ່ທາງນ້ອງສານີ້ແນມເຫັນຢູ່ ແບບມັນບໍ່ໄດ້ຢູ່ໃນກ້ອງເນາະ ຖ້າຢູ່ໃນກ້ອງມັນກໍຊິມືດແດ່ ຖ້າຢູ່ຕົວຈິງມັນກໍຊິແຈ້ງເນາະ ໄຟ. ຮອດພີແດງແຈ້ງ. ໂອ້ ຊິເຫັນອ້າຍທົງເຮັດຢູ່ບໍ່ເນາະ? ມີຄວັນໄຟເນາະ. ມາທາງລາຊາຊິຍ້າຍກ້ອງມາທາງນີ້ເນາະ. ຫຼາຍເນາະ ໄອ້ທົງ ແລ້ວມັນກໍຊິໄດ້ໜ້ອຍນີ້. ອັນນີ້ກໍບໍ່ຮູ້ຄືກັນເນາະ ຖ້າເບິ່ງຕອນເຮົາກອງພຸ້ນແຫຼະ. ແມ່ນ ນ້ອງດີເພິ່ນກໍບອກວ່າຄວັນ ຄວັນ ເພິ່ນ. ມັນວ່ານ້ອຍກໍໄດ້ໃຫຍ່ເຕີບ ເອົາພື້ນໃສ່ແລ້ວກໍໃຫຍ່ເຕີບໄດ໋. ເອົາພື້ນໃສ່ຈະວ່າສ່ຳກັນກັບໂຕເກົ່າເນາະ. ແຕ່ຫາກອັນນີ້ເຮົາຕັດສ່ຳກັນກອງເກົ່າເນາະ ສ່ຳກັບກອງທີ່ເຮົາຈູດຢູ່ຕອນ ປ້າ ເບິ່ງນີ້ໃຫຍ່ເຕີບແທ້ເຮົາ ເພື່ອເຮົາເອົາພື້ນໃສ່ອີກເດ້. ພໍດີເປະເຕະທອງ. ໃຫຍ່ ໃຫຍ່ເລີຍເນາະ ໄອ້ທອງ. ນີ້ເລີຍເນາະ ໄອ້ທອງເພິ່ນກະຢາຍຮຽບຮ້ອຍເນາະ ປົງລົງ. ໄອ້ທົງນັ່ງຕໍ່. ຫຼາຍອອກມາທາງນີ້. ແມ່ນ. ບາດນີ້ຕອນນີ້ທາງໄອ້ທົງເພິ່ນກຳລັງວາງຄາງເນາະ. ຄາງໃຫຍ່ໆ ໄມ້ໃຫຍ່ເດ້. ໄມ້ໃຫຍ່ແຮງເນາະ ກໍເລີຍເອົາຄາງໃຫຍ່ໆເນາະ. ແບບນີ້ໄມ້ໃຫຍ່ເນາະ. ເດ້ໄອ້ທົງ ຄາງທາງຫຼັງເຈົ້າ ມັນພໍດີບໍ່ໂຕນັ້ນ? ເດ້ນີ້ ຄາງທາງຫຼັງເຈົ້າພໍດີບໍ່ ຫຼືວ່າໄມ້ນ້ອຍໂຕ? ໄດ້ແລ້ວ ໄດ້ຢູ່. ໂດຍ. ເອົ້າ ທາງນີ້ບິດເລີຍ. ນີ້ ໂຕນີ້ ຖືກໄມ້ໂຕນີ້ເຈົ້າ. ອ້າຍທົງວາງຄາງ ວາງຄາງຖ່ານເນາະ ຫຼືວ່າຄາງພື້ນ. ລອບນີ້ໄມ້ໃຫຍ່ເນາະ. ໄດ້ຜົວຄົນຂາຍຖ່ານ. ອ້າຍເທິງນີ້ນະ ໄດ້ແຕ່ຂາຍຖ່ານ. ໂດຍ ກໍບໍ່ເປັນຫຍັງດອກ ຂາຍຖ່ານກັນເນາະ ກໍຊ່ອຍກັນເຮັດກັນຫານີ້ແຫຼະ. ເປະເລີຍ. ບໍ່ເປະ ນັ້ນ ມາຫຼິ້ນເນາະ ເພິ່ນຍັງບໍ່ໄດ້ນອນເນາະ. ມາຫຼິ້ນນຳເອື້ອຍນຳອ້າຍ. ມັນວາງຄ້າງໄວ້ກ່ອນເນາະ ບໍ່ຮູ້ວ່າຊິໄດ້ກອງມື້ໃດ ແຕ່ຕ້ອງວາງຄ້າງໄວ້ກ່ອນ ມື້ອື່ນນີ້ແຫຼະໄດ້ກອງລະ. ສອງເຕົາລວດດຽວເລີຍ. ໃນໃຈນີ້ຢາກໄດ້ສາມເຕົາຕິທຸກ. ກໍຊິປະມານນີ້ເນາະ ຮອດພຸ້ນເນາະ ແຕ່ພຸ້ນມາພີ້ເນາະ. ເຮັດວຽກອັນນີ້ນະ ເຮົາຢາກພັກຍາມໃດກໍໄດ້ນີ້. ແມ່ນ. ໂອ້ຍ ມັນຄືກິນຍາກອງ. ເຮົາກໍໃສ່ດອກໄຜ່ໂຕນີ້ນຳເນາະ ຮຸ່ງຢູ່ເນາະ ແຕ່ມັນຢູ່ໃນກ້ອງ ມັນກໍຊິບໍ່ຮຸ່ງປານໃດ ກໍເລີຍໃສ່ຫົວໂຄມເນາະ ຊອຍ. ນ້ອງມາດີເພິ່ນມາອີກແລ້ວ ມຶງແນ່ ອ້າຍທົງ ນ້ອງມາດີນີ້ ເພິ່ນມາອີກແລ້ວ ນ້ອງມາດີ ມານັ່ງລົງນີ້. ອັນນີ້ ທີ່ເຮັດຖ່ານແບບຄ່ຳໆມືດໆນີ້ປົກກະຕິເດ້ນີ້ ແຕ່ກ່ອນກໍເຄີຍເຮັດ. ໂອ້ຍ ແຕ່ກ່ອນອ້າຍທົງເຮັດກັບນ້ອງສານະ ປ້າ ຈົນເດິກເນາະອ້າຍທົງ. ແມ່ນ. ຕອນຢູ່ເຕົາຖ່ານນະ ເຮັດຊ່ອຍກັນ ຢາກໃຫ້ມັນແລ້ວເນາະ ເລັ່ງຊ່ອຍກັນ. ອ້າຍທົງວ່າເປັນເລື່ອງຂອງປົກກະຕິ ເຮັດຄ່ຳ ເຮັດຕອນຄ່ຳນີ້ເປັນເລື່ອງປົກກະຕິ ອ້າຍທົງວ່າ ເພາະວ່າອ້າຍທົງເພິ່ນກໍເຄີຍເຮັດຜ່ານມາແຫຼະ. ອ້າຍທົງຕອນເຈົ້າຢູ່ຄົນດຽວກໍເຄີຍເຮັດບໍ່ ຈົນຄ່ຳແບບນີ້? ເຄີຍຢູ່. ປາໂທ ກໍຖືວ່າໃຫຍ່ຢູ່ເນາະເຕົານີ້. ໂອ້ ເຕົານີ້ອາດຈະບໍ່ໃຫຍ່ປານໃດເດີ. ແມ່ນ. ກໍຍັງບໍ່ຮູ້ຄືກັນ ແຕ່ລອງກອງເບິ່ງພຸ້ນແຫຼະເນາະ. ແມ່ນ. ພີ່ນ້ອງທົງກໍເຄີຍເວົ້າຢູ່ເນາະ ຕອນນັ້ນເຮັດວຽກແບບເປັນລູກນ້ອງເຂົາກໍແບບ ຄືວ່າເນາະ ແຕ່ກ່ອນທາງນ້ອງທົງກໍເຄີຍເວົ້າຢູ່ ພີ່ນ້ອງ ເຮັດວຽກຂອງຕົວເອງກໍມັນງ່າຍຢ່າງໜຶ່ງເນາະ ເຮົາຢາກພັກກໍພັກໄດ້ນະ ຍາມເຮົາຢາກເຮັດເຮົາກໍເຮັດໄປ ຄ່ຳກໍເຮັດ ຄ່ຳກໍເຮັດປົກກະຕິ ຄັນວ່າເຮັດຖ່ານແບບນີ້ນະ. ແຕ່ກີ້ກໍທາງນ້ອງທົງກໍເຄີຍເຮັດແບບຄ່ຳ ມັນກໍຍັງເຮັດຫັ້ນນະ. ຄ່ຳກໍມີນ້ອງສາກັບນ້ອງວັນດີນັ່ງຫຼິ້ນນຳນັ້ນແຫຼະ. ຂາດແລ້ວ. ເອົ້າ ບາດນີ້ເນາະ ທາງນ້ອງທົງກໍຊິໄດ້ຈົບຄລິບ ປິດໂຄມແດ່ດົງ ເຫຼືອມ. ເອົ້າ ບາດນີ້ທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ດຽວມາພົບມາພໍ້ກັນໃນຄລິບໜ້າເນາະ. ກໍຂອບຄຸນຂອບຄຸນເນາະ ທາງ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກໍຊິຂໍລາໄປກ່ອນ ຂໍກ່າວຄຳວ່າ ສະບາຍດີ ສະບາຍດີ.